ນັ່ງຂຸດຈິຫຼໍ່ພີ່ນ້ອງ ວ່າຊິເອົາຈິຫຼໍ່ເມືອປົ່ນກິນກັບຕົ້ມໜໍ່ໄມ້ ຕົ້ມໜໍ່ໄມ້ອີກແລ້ວ. ກໍໄດ້ບໍ່ຫຼາຍເດ້ພີ່ນ້ອງ ດຽວມາເບິ່ງວ່າໄດ້ຢູ່ບໍ່ນໍ ເປັນຕາກຸ້ມແປ້ງຢູ່ບໍ່ນໍ. ໂອ້ ມີແຕ່ເຟືອງ ໄດ້ກະປູໂຕໜຶ່ງພີ່ນ້ອງ ປູເອົາໄວ້ກ່ອນ. ໂອ້ ກັບພໍປົ່ນຢູ່ພີ່ນ້ອງ ກະກົນບໍ່ໄດ້ດົນ ປະມານ 30 ນາທີ ກໍມີແມງກຸດຈີ່ນຳ ແຕ່ວ່າຄວາຍແມງກຸດຈີ່ນີ້ຫຼາຍເດ້ ຄວາຍຈິຫຼໍ່ກໍຫຼາຍຫາກ ຄ່ອນຂ້າງຈະເລິກ ເລິກຫຼາຍກໍບໍ່ໄຫວພີ່ນ້ອງ ສຽມເພິ່ນບໍ່ເຂົ້າ ສຽມບໍ່ເຂົ້າ ຂຸດຫຼາຍກໍມືໂພງ ມືໂພງ ຫຼືວ່າມືຟອງ ພອງ. ນີ້ກໍເລີ່ມໂຕໃຫຍ່ເດ້ພີ່ນ້ອງ. ພໍດີປົ່ນມື້ແລງ ປົ່ນກິນກັບໜໍ່ໄມ້ຕົ້ມ ກັບຜັກຄາດ ຜັກລວກ. ອັນນີ້ກໍກະປູທີ່ບ່າວວົງຂຸດ ຊິໄປເຮັດເມນູເດັດມື້ອື່ນ. ດຽວມາລຸ້ນກັນເມນູເດັດຄືຫຍັງ. ບັນຍາກາດຕອນນີ້ກໍເປັນເວລາຢູ່ 17 ນາລິກາ. ແມ່ບ່າວວົງກຳລັງໄລ່ງົວມາພີ່ນ້ອງ ພຸ້ນ. ດຽວຊິມາສຳພາດເພິ່ນວ່າ ເວລາລູກຊາຍບໍ່ຢູ່ ເພິ່ນຮູ້ສຶກຈັ່ງໃດ? ຄຳຖາມນີ້ບ່າວວົງກໍບໍ່ໄດ້ຖາມ ດຽວມາລຸ້ນເບິ່ງຄຳຕອບພ້ອມກັນພີ່ນ້ອງ ວ່າເພິ່ນຊິຕອບຈັ່ງໃດ. ວ່າເພິ່ນມີແຕ່ໂຕມາເລັກມາລ່ອຍ ງົວຫາກໍເກີດໃໝ່. ເພິ່ນກໍແບ່ງໃຫ້ຫຼານຊາຍເພິ່ນພີ່ນ້ອງ ແບ່ງໃຫ້ຫຼານຊາຍເພິ່ນກັບລູກຊາຍເພິ່ນເດ້. ຍັງເຫຼືອແຕ່ໂຕນ້ອຍພີ່ນ້ອງ ງົວຫາກໍອອກ ຫາກໍຄອດຫວ່າງບໍ່ດົນ ເລີຍບໍ່ໃຫຍ່. ເພິ່ນດຸເດ້ ເພິ່ນໄລ່ງົວ ງົວເຂົ້າຄອກເດ້ພີ່ນ້ອງ ເຮັດຄອກ ຄອກເພິ່ນ. ດຽວຊິມາຖາມເພິ່ນວ່າຮູ້ສຶກຈັ່ງໃດ. ໄປ ໄປ. ເອົາ ເອົາ. ງົວນ້ອຍບໍ່ໄດ້ໄລ່ເຂົ້າບໍ່? ໄປ ໄປ ໄປ. ຮຸຍ ຮຸຍ. ເອົາ ງົວຈັກໂຕນີ້? ສອງ ສີ່ ຫົກ ແປດ 10 ໂຕ. ເຂົ້າແມ່. ພີ້ ຢູ່ໃນ ມັນບໍ່ອອກມາ. 5 ໂມງກໍຍັງແດດຄືເກົ່າ. ໄປເມືອ ເບິ່ງ ໂອ້ຍ ຮີຮີຮີຮື ໄປ ໄປ ນີ້ຈະເປັນງົວເຖິກ ງົວເຖິກເພິ່ນຊິລ້ຽງເປັນຄູ່ ສອງຄູ່ກໍປະມານ 30,000 ຄັນມານ ມານກໍ 35,000 ກໍຢາກໂຕຈ່ອຍແດ່ ກຳລັງຊິບຳລຸງເພິ່ນ ເອົາ ຈັບແດ່ ຈັບແດ່. ມາເກັບຜັກຂາດກ່ອນພີ່ນ້ອງ ກິນກັບປົ່ນຈິລໍ ກຳລັງພໍດີກິນເດ້ຊ່ຳນີ້. ນີ້ຈະເປັນຜັກຂາດທຳມະຊາດ ນີ້ ລົດຊາດເພິ່ນຈະອອກຫຶ່ນຈັກໜ່ອຍ ຂາດຊ່ຳນີ້ນະ ພໍດີກິນພີ່ນ້ອງ ຫຶ່ນບໍ່ແຮງ. ຊິເອົາໄປໃສ່ອ່ອມປາດຸກ ອ່ອມຂຽດ ອ່ອມກົບ ຫຼືວ່າເອົາໄປລວກກິນກັບປົ່ນກັບແຈ່ວກະເຂົ້າກັນເດ້ພີ່ນ້ອງ ຫຼືວ່າເອົາໄປຕົ້ມໃສ່ກົບເພິ່ນກະຊິແຊບ ເພາະວ່າເພິ່ນຈະດັບຄາວໄດ້ຢ່າງດີ. ດຽວບ່າວວົງເກັບໄປກິນກັບປົ່ນຈິລໍ. ຖ້າໃຫຍ່ກວ່ານີ້ກໍຈະຫຶ່ນ ຈະຫຶ່ນແຮງເດ້. ເກັບເອົາສ່ຳໃດສ່ຳໜຶ່ງກໍພໍລະ ເພາະວ່າກິນຫຼາຍກະຫຶ່ນ ກິນຫຼາຍກະໄຕປາກເດ້. ຄັນໄປຢູ່ໃນເມືອງນີ້ໄດ້ຊື້ເດ້ພີ່ນ້ອງ ເພາະວ່າບ່າວວົງເຄີຍຊື້ຢູ່ ຕອນໄປຮຽນຢູ່ສະຫວັນ ໄດ້ປາດຸກມາ ຢາກກິນອ່ອມປາດຸກ ຫາຜັກຂາດບໍ່ມີ ໄດ້ໄປຊື້ເອົາ. ພໍແລ້ວພີ່ນ້ອງ. ນີ້ຈະເປັນເຕົາເຜົາຖ່ານ ເອີ້ນວ່າເຕົາຜີ ແມ່ນບໍ່ແມ່? ມີແນວຊິຖາມເຈົ້າ ເວລາຂ້ອຍບໍ່ຢູ່ ເຈົ້າຮູ້ສຶກຈັ່ງໃດ? ເປັນຫ່ວງຂ້ອຍ. ຄິດຮອດ ອັນເດ ຄິດຮອດເດ້. ມັນຫ່ວງ. ແມ່ນ. ໂອ້ຍ ໄປກໍໄປຫາເງິນນັ້ນລະ ບໍ່ແມ່ນໄປຫຼິ້ນໄປທ່ຽວດອກ. ກໍຢາກໄດ້ເຮືອນດີໆມາໃຫ້ແມ່ກັບພໍ່ຢູ່. ເພິ່ນກໍຄິດຮອດຫັ້ນລະພີ່ນ້ອງ ຍັງແຕ່ຜູ້ດຽວ ບໍ່ທັນໄດ້ມີຄອບຄົວ. ເພິ່ນກໍເປັນຄັ້ງແລກທີ່ບ່າວວົງຖາມເພິ່ນ ກໍຮູ້ພ້ອມກັນລະພີ່ນ້ອງ ກໍຄິດຮອດ. ນີ້ ໄດ້ຍິນສ່ຳນີ້ກໍຮູ້ສຶກດີໃຈເດ້ພີ່ນ້ອງ. ດຽວມື້ແລງຊິມີລາງວັນໃຫ້ເພິ່ນ ບໍ່ເລັກບໍ່ຫຼາຍພີ່ນ້ອງ ເລັກໆນ້ອຍໆ ກໍ ເອີຍ ກໍເປັນຄວາມພູມໃຈຂອງລູກເດ້. ດຽວພີ່ນ້ອງ ບ່າວວົງຊິພາໄປເກັບຜັກກະແຍງກ່ອນ ເກັບມາໄວ້ແກງໜໍ່ໄມ້. ເກັບຜັກກະແຍງກ່ອນພີ່ນ້ອງ ເກັບມາໄວ້ໃສ່ຕູ້ເຢັນ ເວລາແກງໜໍ່ໄມ້ຈັ່ງບໍ່ຍາກຫາຜັກກະແຍງ. ກຳລັງພໍດີຫອມເດ້ສ່ຳນີ້. ໜ້ອຍກໍໜ້ອຍອີ່ຫຼີເນາະພີ່ນ້ອງ. ດຽວຫາກ່ອນແປັບໜຶ່ງ ແມ່ເພິ່ນກໍຖ້າເມືອແລ້ວ ເພາະວ່າຊິໄປໜຶ້ງເຂົ້າ ຍັງບໍ່ທັນໄດ້ໜຶ້ງເຂົ້າກິນແລງເລີຍ. ກະໄດ້ຮູ້ພ້ອມກັນນະພີ່ນ້ອງ. ບ່າວວົງກະບໍ່ເຄີຍຖາມຈັກເທື່ອເດ້ ແຕ່ເພິ່ນກະຈົ່ມໃສ່ປ້າໃສ່ລຸງວ່າ ຕອນບໍ່ຢູ່ນັ້ນ ຕອນບ່າວວົງບໍ່ຢູ່ນະເປັນຈັ່ງໃດ ຄິດຮອດບໍ່? ລາວວ່າຄິດຮອດ ລາວວ່າເປັນຫ່ວງ ເປັນຫ່ວງລູກ ເປັນຫ່ວງເຕົ້າ. ກະຟັງແລ້ວກະຊື່ນໃຈເດ້ພີ່ນ້ອງ. ປະມານນີ້ກະພໍແລ້ວພີ່ນ້ອງ ຄ່ຳແລ້ວ ດຽວພາເມືອໜຶ້ງເຂົ້າ. ບ່າວວົງກັບແມ່ຂ້ອນຂ້າງສະໜິດກັນເດີພີ່ນ້ອງ ເພາະວ່າໄປຫາຢູ່ຫາກິນ ໄປຫາໜໍ່ໄມ້ ໄປຫາກົບຫາຂຽດ ໄປຫາເຫັດຫາຫອນ ເພິ່ນຈະມັກຊວນບ່າວວົງໄປນຳຕອນຍັງນ້ອຍ ກະເລີຍຂ້ອນຂ້າງສະໜິດກັນ ແລະເພິ່ນກະສອນລ້າງຖ້ວຍ ກວາດເຮືອນ ມ້ຽນຊານ ອະນາໄມເຮືອນ ໜຶ້ງເຂົ້າ ແຕ່ງຢູ່ແຕ່ງກິນ ກະໄດ້ເພິ່ນນີ້ແຫຼະພີ່ນ້ອງ ເປັນຄົນສອນ ກະຂ້ອນຂ້າງສະໜິດກັນເດ້. ດຽວຫາຈັກໜ່ອຍກ່ອນພີ່ນ້ອງ ຄ່ຳແລ້ວ ເພິ່ນກະຍ່າງເມືອກ່ອນແຫຼະ ບ່າວວົງຂີ່ລົດມາ ດຽວຊິໄປສອນເພິ່ນນຳຫຼັງ ເພິ່ນຍ່າງມາກ່ອນ. ຫຼາຍຄົນກະໃຫ້ໄປຫຼິ້ນບ້ານອຳມາລາ ໄປຊ່ອຍວຽກແມ່ໃຫຍ່ອຳມາລາ ກະຖ້າຈັກຄາວພີ່ນ້ອງ ດຽວຖ້າຜົນສຳພາດອອກກ່ອນ ເພາະວ່າຖ້າໄປໂດຍທີ່ບໍ່ລໍຜົນມັນກະຊິຍາກເດ້ ຊິໄດ້ກັບມາກັບໄປ ກັບມາກັບໄປ ແລ້ວມັນຊິສ່ຽງ ເພາະວ່າເຮົາກະຂັບລົດກະໃຊ້ເວລາດົນ ກະໄກເດ້ພີ່ນ້ອງ 90 ກິໂລ ແຕ່ບ້ານບ່າວວົງຫາບ້ານແມ່ໃຫຍ່ອຳມາລາກະຂ້ອນຂ້າງໄກ. ດຽວພັກເບິ່ງວັນທີ 5 ພີ່ນ້ອງ ບຸນບ້ານບ່າວລີໂອ ອາດຊິໄດ້ໄປ ກະເປັນໄປໄດ້ເດ້ ບາງທີຜົນສຳພາດອາດຊິອອກໃນວັນຈັນນີ້ ມາລຸ້ນກັນວ່າຊິອອກມື້ໃດ ຍິ່ງກວ່າລຸ້ນຫວຍເດ້. ສ່ຳນີ້ໜ້າຈະພໍແລ້ວພີ່ນ້ອງ ເອົາໄວ້ໃສ່ແກງໜໍ່ໄມ້ ໄດ້ເຫັດຂອນຂາວນຳເລີຍນີ້. ໂອເຄພີ່ນ້ອງ ຕອນນີ້ກະເປັນເວລາຢູ່ 18 ນາລິກາ ໄວປານຄິດຕົວະ ແຕ່ຕາເວັນບໍ່ທັນຕົກດິນເດ້. ກະໜ້າຈະໄດ້ຮູ້ນຳກັນວ່າ ເວລາບ່າວວົງບໍ່ຢູ່ເຮືອນ ແມ່ບ່າວວົງຮູ້ສຶກຈັ່ງໃດ ເພິ່ນກະຄິດຮອດເດ້ ຄິດຮອດລູກ ຄິດຮອດເຕົ້າ ຟັງແລ້ວກະຮູ້ສຶກມີແຮງເນາະພີ່ນ້ອງ. ໂອເຄພີ່ນ້ອງ ບ່າວວົງກະຊິໄດ້ເກັບພາບບັນຍາກາດໄວ້ພຽງເທົ່ານີ້. ສຸດທ້າຍນີ້ ບ່າວວົງກະຂໍຂອບຄຸນ FC ຫຼາຍໆເດີ ທີ່ເຂົ້າມາຕິດຕາມ ຄອມເມັນ ກົດໄລ ກົດແຊ ເປັນກຳລັງໃຈໃຫ້ບ່າວວົງ. ກະຂໍໃຫ້ທຸກຄົນມີສຸຂະພາບແຂງແຮງ ລ່ຳລວຍເງິນທອງ ເຮັງໆ ປັງໆ ຢ່າເຈັບຢ່າຈົນເດີພີ່ນ້ອງ. ດຽວພໍ້ກັນໃໝ່ຄລິບໜ້າພີ່ນ້ອງ. ສະບາຍດີ ເມືອເຮືອນກ່ອນ.